ນ້ອງ FC ແຟນຄລັບຈາກລາວຈາກໄທນະພີ່ນ້ອງ. ວັນນີ້ມາເບິ່ງຕູ້ກອນ ເມຍກຳລັງຫອບເຄື່ອງໜີປະ ຫຼືວ່າຕູ້ໂສ ເມຍກຳລັງຫອບເຄື່ອງໜີປະ ເພາະເຮັດການບ້ານບໍ່ໄດ້ພີ່ນ້ອງ. ຮັບເຄື່ອງຊິໜີໄປຫາຜູ້ບ່າວແມ່ນບໍ່? ອໍ ໜີຖິ້ມຜູ້ເຖົ້າຊໍບໍ່? ຈັ່ງໃດຜູ້ເຖົ້າ? ມາ ຜູ້ບ່າວບໍ່ມາບໍ່? ຊິໜີໄປນຳຜູ້ບ່າວ? ບໍ່ໄປ. ເຈົ້າຊິເຮັດຈັ່ງໃດຜູ້ເຖົ້າບັດນີ້? ໄປ ກໍບອກໄປ ຝາກໄປ. ບໍ່ ຜູ້ເຖົ້າຫາຍດີແລ້ວບໍ່ເຈົ້າ? ນີ້ຜູ້ເຖົ້າຊໍນະພີ່ນ້ອງ ໄວ 63 ປີ ເມຍ 23 ປີ ລາວ 23 ປີ ຮັກຕ່າງໄວເນາະ ມາຢູ່ດ້ວຍກັນ ມີລູກນຳກັນສອງຄົນ. ຊໍກໍທຳການບ້ານບໍ່ໄດ້ເລີຍພີ່ນ້ອງເອີຍ ຊິຊອກຢາຊູກຳລັງໃຫ້ນະຜູ້ເຖົ້າເນາະ. ເຮັດຫຍັງຢູ່ຫັ້ນ? ບໍ່ໄດ້ໄປປົວບໍ່ ອັນຜະດົງຄໍເຈົ້າ? ອໍ ເມຍກຳລັງຊິຫອບເຄື່ອງໜີໄປນຳຜູ້ບ່າວບໍ່? ຜູ້ເຖົ້າຊໍກັນບໍ່ຍອມແລ້ວນະຜູ້ເຖົ້າເນາະ ນະຜູ້ເຖົ້າເນາະ. ເອົາເງິນຄ່າແຕ່ງຄືນນຳຜູ້ເຖົ້າແມ່ນບໍ່? ຄັນເມຍໜີແລ້ວເອົາເງິນຄ່າແຕ່ງຄ່າດອງຄືນເນາະ. ຮະ? ເອີ ຈະແຕ່ງເບິດຫຼາຍບໍ່ຜູ້ເຖົ້າ? ເບິດ 2 ລ້ານກີບ ເງິນລາວ ເງິນໄທຊິປະມານ 8,000 ບາດນະພີ່ນ້ອງ 7,000 ບາດເນາະ. ຮັກຕ່າງໄວ ແມ່ ຊື້ຢາຕົວຜົວ ພຸ້ນ ເພິ່ນວ່າຢາກໃຫ້ຊື້ຢາໃຫ້ຜົວ ໃຫ້ຂ້ອຍນີ້ຕົວຜົວ. ເອີ ຢາໃຫ້ຜົວຕົບຫົວ ຂ້ອຍນີ້ຕົວຜົວ. ບໍ່ເຂົ້າໃຈອີ່ສັງວ່າຈັ່ງໃດ. ຢາເຈັບທ້ອງ ຢາເຈັບທ້ອງຂອງຜູ້ເຖົ້າ. ເພິ່ນວ່າຜົວເພິ່ນເຮັດການບ້ານບໍ່ໄດ້ ເພິ່ນວ່າ ເຊິ່ງບໍ່ໄດ້ຫັ້ນລະ ແຕ່ວ່າຢາກໄດ້ຢາຊູກຳລັງໃຫ້ຜູ້ເຖົ້າ. ລາວກໍເຮັດບໍ່ໄດ້ແລ້ວ ລາວຜູ້ເຖົ້າແລ້ວເນາະ ເມຍກໍໜຸ່ມແລ້ວ ພີ່ນ້ອງເອີຍ. ເບິ່ງເອົານຳກັນພີ່ນ້ອງ ພັບເຄື່ອງພັບຂອງກຽມໜີໄປນຳຜູ້ບ່າວພຸ້ນ. ຜູ້ເຖົ້າຊໍກໍທຳໃຈຢູ່ເດ້ນີ້ ແມ່ນບໍ່ຜູ້ເຖົ້າ? ເຮັດຫຍັງກິນແລງຜູ້ເຖົ້າ? ຮະ? ມື້ໜ້າໃຫ້ຂ້ອຍຊື້ຂອງກິນມາໃຫ້ຢູ່ບໍ່? ເຈົ້າຢາກອີ່ສັງຊິຊື້ມາໃຫ້? ຢາກຫຍັງກໍກິນ. ອໍ ມື້ໜ້າຊິຊື້ຂອງກິນມາບຳລຸງໃຫ້ຜູ້ເຖົ້າຊໍເນາະ ບຳລຸງນ້ອງຊາຍ ໃຫ້ແຂງຕຶກຕັກຕຶກຕັກຂຶ້ນ ມີແຮງກວ່າເກົ່າພີ່ນ້ອງ. ອາກາດຮ້ອນຫຼາຍພີ່ນ້ອງວັນນີ້ ຢູ່ກັບຮັກຕ່າງໄວ ຫົວໃຈຕົງກັນ. ແຕ່ເມຍກໍປະມານ 70 ບາດພີ່ນ້ອງ ຄວາມເຕັມສະລຶງ 40-50 ເປີເຊັນ. ເຫັນຜົວທຳການບ້ານບໍ່ໄດ້ກໍຢາກຫອບເຄື່ອງໜີແລ້ວ ບໍ່ເປັນໃດ. ມື້ໜ້າຊິຊື້ຂອງກິນມາໃຫ້ຜູ້ເຖົ້າເນາະ ພີ່ນ້ອງເນາະ FC ທຸກຄົນ. ຫິວແນ່ ສະບູປ້ອງກັນ ພຸ້ນນະ ສະບູປ້ອງກັນອີກ ເພິ່ນວ່າຢາກໄດ້ ສະບູອີ່ຫຍັງ? ສະບູຜິວບີທາ ຢາກທາຜິວ ເສີມໃຫ້ຜູ້ເຖົ້າຊໍທຳການບ້ານໃຫ້. ຊື້ເກີບແດ່ ຊື້ເກີບແດ່. ຄືນໜຶ່ງຈັກດອກຜົວເຈົ້າເຮັດໃຫ້? ບໍ່ໄດ້ເຮັດເລີຍຊ່ວງນີ້. ໃຊ່ວ່າຊິຊື້ສອຍມາ ໃຫ້ຜູ້ບ່າວເພິ່ນຕົວະຊື້ໃຫ້ ຜູ້ບ່າວກໍ ເນາະ ຜູ້ເຖົ້າເນາະ. ບອກມາຕິ ຊື້ມາກວ່ານີ້ ຜູ້ເຖົ້າຊໍນັ່ງເຫງົາຢູ່ພີ່ນ້ອງ. ເຈົ້າຢາກກິນຫຍັງ ຜູ້ເຖົ້າ ມື້ໜ້າຊິຊື້ຂອງກິນມາໃຫ້. ເຈົ້າກິນອີ່ຫຍັງໄດ້ແດ່? ຊື້ປານິນ ແມ່ນຫຍັງອີກ? ຜັກເນາະ. ເມຍກໍຢາກນອກໃຈແລ້ວ ເຫັນຜົວເຖົ້າກໍປິ່ນຂ້າງປິ່ນແອວໃສ່ ຍິ້ມເປີຍໆຢູ່ພີ່ນ້ອງ. ເອົາ ພີ່ນ້ອງ FC ແຟນຄລັບ ຢູ່ກັບຜູ້ເຖົ້າຊໍ ແລະ ເຈົ້າຊື່ຫຍັງ? ເຈົ້ານະຊື່ຫຍັງ? ຊື່ໄພ ໄວ ໄວ ຊື່ໄວ. ໂອ້ ຊື່ໄວ ສາວໄວເນາະ ອາຍຸ 23 ຮັກຕ່າງໄວ ຜົວ 63 ເນາະ. ຄືບໍ່ໜຶ້ງເຂົ້າໜຶ້ງນ້ຳ ຖ້າລູກຖ້າເຕົ້າແດ່ເຈົ້າ? ຂ້ອຍເມື່ອຍ ຂ້ອຍໄປເຮືອນໝາກມ່ວງ. ໄດ້ຈັກໂລມື້ນີ້? ກໍຫາເງິນລ້ຽງລາວເບິ່ງລາວ. ເມື່ອຍ ເມື່ອຍສັງ ເມື່ອຍໄປຫາຜູ້ບ່າວ. ເອີ ໄປຫາຜູ້ບ່າວ. ໂອ້ ເວົ້າໄປຜູ້ເຖົ້າຊໍກໍທຳໃຈຢູ່. ຕອນນີ້ພີ່ນ້ອງ FC ພໍ່ເຖົ້າສໍທຳໃຈຢູ່ເນາະ ເມຍວ່າເມື່ອຍ ຜົວເຮັດການບ້ານບໍ່ໄດ້ເພິ່ນວ່າ. ເຈົ້າຊິຫອບເຄື່ອງໄປໃສອັນນະ? ຊິໜີ. ຊິໜີ? ໜີໄປໃສ? ນຳຜູ້ບ່າວ. ເວົ້າໄປ ກໍເວົ້າໄປຢູ່ທີບເນາະ ພໍ່ເຖົ້າເນາະ. ຜົວກໍມີ ລູກກໍມີ ຊິໜີປະຜົວປະລູກບໍ່ເປັນບໍ່? ເຊິ່ງຜົວມັນເວົ້າໄປເອງ. ລາວກໍຍັງຫຼໍ່ຢູ່ເດ້ຫາ ພໍ່ເຖົ້າ. ລູກເຈົ້າໄປໃສພໍ່ເຖົ້າ? ຈັກໄປທາງໃດແລ້ວ? ໄປເລີຍແມ່ນບໍ່? ປິ່ນຂ້າງໃສ່ເມຍ ພວກເມຍຈັກເປັນຈັ່ງໃດ ປິ່ນຂ້າງປິ່ນແອວໃສ່ກັນຢູ່ພີ່ນ້ອງ ປິ່ນຂ້າງປິ່ນແອວໃສ່ກັນຢູ່. ໂອ້ຍ ຢາກໄດ້ເສື້ອຊ້ອນບັດນີ້. ຊິຊ່ອຍຈັກໂມງ? ໂອ້ຍ ຈະຊ່ອຍກະໂມງ. ບໍ່ລັກແຂນເລີຍ. ບໍ່ລັກແຂນອີກ. ຜູ້ບ່າວບໍ່ເຫັນ ຜູ້ບ່າວຂີ້ຕົວະ. ວ່າຊິລົງມາບໍ່ເຫັນ. ເປັນຈັ່ງໃດພໍ່ເຖົ້າ ເບິ່ງ ປິ່ນໜ້າມາພີ້ເບິ່ງດູ. ແຂງແຮງຢູ່ເດ້ເນາະ. ນີ້ເບິ່ງເມຍເພິ່ນກໍໄດ້ ຍິ້ມເປີຍໆຢູ່ເມຍກໍ. ເຫັນຜູ້ບ່າວນ້ອຍບໍ່ໄດ້ ຕຶກຕັກຕຶກຕັກໃສ່ລົດ. ໂອ້ຍ ພໍ່ເຖົ້າສໍລາວລະດີ ຜູ້ສັງດີລະໄດ້ພໍ່ເຖົ້າສໍຫັ້ນ. ພໍ່ເຖົ້າລາວແຮ່ງດີ ກໍເບິ່ງລາວ ລາວຈະເປັນຫັ້ນ ຍໍ ອຸ້ມແຂ້ງອຸ້ມຂາໃຫ້ລາວ. ອັນນີ້ໄປຫາແຕ່ຜູ້ບ່າວຜູ້ແພ້ວ ພີ່ນ້ອງ FC ເນາະ ທຸກຄົນເນາະ. ມື້ໜ້າຂ້ອຍຊິຊື້ຂອງກິນມາໃຫ້ເຈົ້າເດີພໍ່ເຖົ້າເດີ ຊື້ປູຊື້ປາ ຊື້ໜໍ່ຊື້ໜໍ່ໄມ້ມາໃຫ້ເຈົ້າ. ຊື້ໂສ້ງມາໃຫ້ລາວອີກພີ່ນ້ອງ ໂສ້ງນຸ່ງກໍບໍ່ມີ ແກ້ເສື້ອຢູ່. ເຄື່ອງຢູ່ເຮືອນຊານກໍ ໂອ້ ປວດກະເປກກະເປກຢູ່ພີ່ນ້ອງ. ຝົນຕົກມາຍາມຝົນກໍຊິນອນໄດ້ບໍ່ພໍ່ເຖົ້ານີ້? ນອນປົບໄປປົບມາ ເຈຍນັ້ນເຈຍນີ້ແລ້ວເນາະ. ປົບຊ້າຍປົບຂວາຫັ້ນລະ ລາວກໍໄດ້ພີ່ນ້ອງເອີຍ ຫຼີກຊ້າຍຫຼີກຂວາໄປຫັ້ນລະ. ຫຼີກຊ້າຍຫຼີກຂວາ ຫຼີກຂວາຫຼີກຊ້າຍ. ນີ້ແຫຼະວິຖີຊີວິດລັກຕ່າງໄວ ແຕ່ວ່າຜົວທຳການບ້ານບໍ່ໄດ້ ເມຍກໍຕ້ອງຢາກນອກໃຈ ຫຼືວ່າກຽມເຄື່ອງຢ່າງໜີພີ່ນ້ອງ.